ປ້ອງກັນຂີ້ຝຸ່ນໄງ່ຕາມເສັ້ນທາງ, ຖ້າລົດຂົນສົ່ງບໍ່ຫົດນ້ຳ ໃຫ້ກ່າວເຕືອນພ້ອມປັບໃໝ. ບັນຫາຂີ້ຝຸ່ນຢູ່ປະເທດເຮົາ, ປາກົດການທີ່ບໍ່ຢາກໃຫ້ເກີດ, ບໍ່ວ່າຢູ່ເຂດໃດກໍຕາມ, ເພາະນອກຈາກຈະສົ່ງຜົນກະທົບຕໍ່ສຸຂະພາບແລ້ວ, ຍັງສ້າງຄວາມເປິເປື້ອນໃຫ້ບ້ານເມືອງບໍ່ຈົບບໍ່ງາມ. ແນໃສ່ປ້ອງກັນ ແລະ ແກ້ໄຂບັນຫາຂີ້ຝຸ່ນທີ່ມາແຮງໃນລະດູແລ້ງຄືທຸກວັນນີ້. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກໜັງສືທາງລັດຖະການສະບັບໜຶ່ງ ໃນວັນທີ 26 ມັງກອນ 2026 ຜ່ານມາ, ຊີ້ນຳພະແນກໂຍທາທິການ ແລະ ຂົນສົ່ງແຂວງ, ນະຄອນຫຼວງວຽງຈັນ, ບັນດາເມືອງ ໃຫ້ເພີ່ມທະວີຄວາມເອົາໃຈໃສ່ໃນການຕິດຕາມກວດກາ ແລະ ລົງຊຸກຍູ້ຕົວຈິງ ບັນດາຫົວໜ່ວຍທຸລະກິດຂົນສົ່ງ ແລະ ບໍລິສັດຮັບເໝົາກໍ່ສ້າງພາຍໃນແຂວງ, ນະຄອນຫຼວງວຽງຈັນ ໃຫ້ເອົາໃຈໃສ່ແທ້ໆຕໍ່ກັບການຮັກສາສິ່ງແວດລ້ອມ, ປ້ອງກັນຂີ້ຝຸ່ນ, ຂີ້ໄງ່ຈາກການຂົນສົ່ງຢູ່ຕາມບັນດາເສັ້ນທາງໃນຂອບເຂດຄວາມຮັບຜິດຊອບຂອງຕົນ, ໂດຍສະເພາະແມ່ນຕາມເສັ້ນທາງດິນດຳ, ດິນແດງ, ທາງປູຫີນ ທີ່ມີການຂົນສົ່ງແຮ່ທາດ, ການແກ່ດິນຖົມ, ແກ່ດິນຫີນຊາຍ ເພື່ອຮັບໃຊ້ການກໍ່ສ້າງ ແລະ ການຂົນສົ່ງສິນຄ້າຕ່າງໆຈຳນວນຫຼາຍ ແລະ ເປັນປະຈຳ ຜ່ານເຂດຊຸມຊົນ ແລະ ບ້ານເຮືອນປະຊາຊົນ, ຕ້ອງມີການຫົດນ້ຳເປັນປະຈຳ, ຫຼຸດຜ່ອນຄວາມໄວ ແລະ ຮັກສາໄລຍະຫ່າງພໍສົມຄວນໃນການຂົນສົ່ງ, ເພື່ອໃຫ້ໄປຕາມມາດຕະການຫຼຸດຜ່ອນຜົນກະທົບຕ່າງໆ ຕາມຜົນການສຶກສາຜົນກະທົບສິ່ງແວດລ້ອມສັງຄົມ. ຖ້າບໍລິສັດໃດ, ລົດຄັນໃດບໍ່ປະຕິບັດ, ແມ່ນໃຫ້ເຈົ້າໜ້າທີ່ກ່ຽວຂ້ອງກ່າວເຕືອນ, ດຳເນີນການປັບໃໝ ແລະ ຖ້າຍັງສືບຕໍ່ລະເມີດ, ແມ່ນໃຫ້ປັບໃໝຫຼາຍຂຶ້ນ ແລະ ກ້າວໄປເຖິງໃຫ້ຍຸຕິການຂົນສົ່ງ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.